ແລ້ວມັນກໍໂຕສັ່ນມາຢູ່ໝູນີ້ນະ ມັນກໍໂຕສັ່ນ ໝູປາເຂັງ. ໂອ້ ມັນໝູປາຄໍ ນີ້ ກິນເຍອະລະ ມັດຕື່ມບໍ່ ອັນນັ້ນນະ ຄາໄດ້ອັນມັນຊິຫຼຸດຢູ່. ປາໂທ້ ໄປພີ່ນ້ອງເອີຍ ຂະໜາດເລີຍມື້ນີ້ ໝົດແຮງ ໝົດກຳລັງໄປນະ ເມື່ອຄືນນີ້ກໍນອນໝົດຄືນເລີຍ. ເອົ້າ ກາບທັກທາຍສະບາຍດີ ກະສະຫວັດດີຕອນເຊົ້າໆ ຕອນເຊົ້າມື້ນີ້ອອກຫາຢູ່ຫາກິນຄືເກົ່າໃຫ້ພີ່ນ້ອງ. ເຂົາເຮັດແລ້ວຫຶມຫ້ຳຫຶມຫ້ຳເລີຍ. ພໍດີອອກໄປຫາກິນທາງຕັກຂະແດງພຸ້ນນະ ໄປຄືນວານນີ້ແຈ້ງ ເມື່ອຄືນນີ້ນອນໝົດຄືນເລີຍ ເມີຍ ໄປບໍ່ລອດ. ບໍ່ຕົ້ນກໍນອນຄືດຽວ ໄປບໍ່ໄດ້ຈັກຄົນນະ. ເອົາ ຕອນເຊົ້ານີ້ຂ້ອຍຊິໄປທາງພຸ້ນລະ ຕາດຂະແດງພຸ້ນແຫຼະ. ຄວາມໄປກໍໄກນະທຸກຄົນນະ ມາກັບລະດັບ 11 12 ໂມງ. ອອກຫາກິນກະໄປມື້ນີ້ 7 ໂມງທຸກຄົນເດ້ ອອກມາຮອດທາງນີ້ 7 ໂມງແລ້ວ ຍັງບໍ່ທັນຮອດບ່ອນໄປຫາກິນຢູ່ ເພາະວ່າເຮົາເມື່ອຍອ່ອນເພເດ້. ແລະ ມື້ນີ້ກະໄປໄກອີກຄືເກົ່ານະ ເພາະວ່າທາງພຸ້ນໝູຫ້ອຍໝູເຕັມໆຢູ່ ຊິໄປພໍ້ໝູທຸກຄົນເດ້. ແລະ ໝາກເພັດນຳ ຂ້ອຍມາດັກທາງນີ້ນະ ກົງໝາກກະບົກເວີຍ ມັນດິນໝາກເພັດ ເພິ່ນນຳມາຢູ່. ໝ່ອງນີ້ລະໝູນະ ມາແຕ່ໄກພຸ້ນນະ ຂ້ອຍມາດັກລັດໄກນະ ເອົາໄວ້ໃຫຍ່. ປະທ້ອງພໍ້ໝູທຸກຄົນເອີຍ ເຫັນນຸ່ມໆໆ ມັນເຫັນມີຄັກ ປະທ້ອງມີຍິງມັນທຸກຄົນເອີຍ ດຽວປະທ້ອງໄປລັດກັນ. ໝູທຸກຄົນເອີຍ ເອົາທຸກຄົນ ມີແຕ່ໝູນ້ອຍທັງໝົດ ນຳໄປນຳມາແລ້ວເຫັນໂນນໆໂນນໆຢູ່ ເບິ່ງມີຄັກທຸກຄົນ. ເຫັນເທົ່າໃບໄມ້ຕີງນະ ກົກໄມ້ນ້ອຍສ່ຳນິ້ວມືນະ ແຕ່ວ່າເບິ່ງຄັກໆ ມີເຫັນມັນທຸກຄົນ ເມື່ອຢ້ຽມເບິ່ງເຫັນເທົ່າໃບໄມ້ຕີງນະ ມັນຄົບມັນກໍບົກແກັບໆຢູ່ຫັ້ນ ມີເຫັນມັນ ເຮົາໄປເບິ່ງລູກມັນທັງໝົດທຸກຄົນ ມີເຫັນແມ່ມັນໝູນະ. ໂຕວ່າ ໝາກເພັດກໍເຫັນນະ ດຽວໝາກເພັດໄປລັດພຸ້ນ ດຽວຖ້າເພິ່ນມາກ່ອນ ຈັ່ງພາກັນໄປພຸ້ນຕໍ່ພຸ້ນອີກ ເພາະວ່າລັດຢູ່ນີ້ມີແຕ່ໝູນ້ອຍທັງໝົດ ມັນຊິພໍຊິເຫັນມັນຄັກທຸກຄົນເດ້ ມັນນ້ອຍ ຫວ່າງເຊາະໜຶ່ງຈະຮອດມີຮອດໝູນະ ຫ້ອຍສ່ຳນິ້ວມືນີ້ແຫຼະ ໃຫຍ່ກວ່າກັນໜ້ອຍໜຶ່ງນະ. ມອງແວງແຖວເຈາະນາລະ ອັນ ໝາກເພັດນຳທຳອິດນະ ດຽວຖ້າເພິ່ນມາກ່ອນ. ໂຕເປັນຕາໂອເຄເລີຍທຸກຄົນເອີຍ ຫາເລີມັນອັນນະ ເຫັນມີຄັກນະ. ນີ້ຫ້ອຍມັນນ້ອຍໆໜຶ່ງນີ້ ສ່ຳສອງນິ້ວນີ້ແຫຼະ ມັນຄົບດຽວອີກອາກອີກອາກ ຂ້ອຍເຫັນນະ ຂ້ອຍຟັງສຽງມັນ ວ່າ ຄິດວ່າຫ້ອຍຟານເດ້ທຸກຄົນເອີຍ. ນະ ນີ້ຫ້ອຍນ້ອຍໆ ແມ່ມັນຊິມີເຫັນແມ່ມັນນະ ມີເຫັນແມ່ມັນນະ ຢ້ານແມ່ມັນເຂົາອັນນະ ມັນ ຍັງເຂົາຍິງເຂົາເຜີແມ່ມັນຕາມເບິ່ງ ເຫັນແຕ່ຫ້ອຍລູກມັນນະນີ້ສອງໂຕ ໝູສອງໂຕມັນຄົບດຽວ. ເຮົາໄປນີ້ແລ້ວກໍໄປລັດຕໍ່ໜ້າພຸ້ນ ພໍດີມັນກິນໝາກກະບົກຢູ່ໃນພຸ້ນນະ. ນັ່ງຖ້າໝາກເພັດກ່ອນທຸກຄົນເອີຍ ພໍດີອັນໝາກເພັດໄປລັດໝູຍັງບໍ່ທັນມານະ ໝູກະຄືວ່າແຫຼະ ມີແຕ່ລູກມັນ ແມ່ມັນໜ້າຈະກວ່າຖືກແຫວບໍ່ຕົ້ນຢູ່ໃນ ບໍ່ຢາກ ເພາະວ່າແຫວຫຼັງໜຶ່ງເພິ່ນໃສ່ຢູ່ນີ້ນະ ລູກມັນກໍອອກມານີ້ທຸກຄົນ ແຕ່ວ່າແມ່ມັນບໍ່ເຫັນ. ເມື່ອຕອນແລງຍັງເຮີບໍ່ຕົ້ນເຂົ້າມາຢາມນະ ເພາະວ່າມັນອອກມາແຕ່ເຊິງນະທຸກຄົນ ມັນມີຕົ້ນໝາກກະບົກຢູ່ຫັ້ນນະ ແຕ່ວ່າກິນໝາກກະບົກຢູ່ນີ້ ລູກມັນສອງໂຕ ແມ່ມັນນະບໍ່ເຫັນ ແມ່ມັນນະ. ວ່າ ຂ້ອຍສົງໄສແຫວບໍ່ຕົ້ນ ມີເປີເຊັນເລີຍທຸກຄົນ ມັນອອກມາແຕ່ຫັ້ນນະ. ຕອນແລງໆ ເມື່ອແຕ່ຫາກິນຍັງເຮີລາວເຂົ້າມາຢາມເບິ່ງ ບາງເທື່ອມັນຖືກທຸກຄົນເອີຍ. ປາໂຕ ປາທອງສັງເກດເບິ່ງນີ້ ໝູນີ້ ຄິດວ່າໝູໃຫຍ່ໃດ ແກັບ ແກັບ ແລະ ປາທອງຫຼຽວເບິ່ງໂນນໆໆ ທຸກຄົນເອີຍ ແຕ່ໃບໄມ້ ໄມ້ສ່ຳນິ້ວກ້ອຍນິ້ວເພິ່ນນີ້ຕິ່ງໂນນໆ ປາທອງຫຼຽວເບິ່ງມັນມີເຫັນນະ ເພາະວ່າໝູມັນນ້ອຍ ມັນຕ່ຳທຸກຄົນ ຖ້າແມ່ນໝູໃຫຍ່ ມັນສູງນີ້ເຮົາຫຼຽວເຫັນທຸກຄົນເອີຍ. ມີແຕ່ລໍຖ້າເພັດກ່ອນ ແນວເລີ ເຮົາກໍເຫັນແຕ່ໄມ້ຕີງໂນນໆໂນນໆ. ມີໝັ້ນໃຈ ມີກ້າຈັດແລ້ວ. ອັນນີ້ຄື ຢ້ານວ່າຄົນ ເຫັນຢູ່ ຕິງນະນອນຫາ ມີເຫັນກັບໂຕມັນ ຄືດຽວແລ້ວ. ເຮົາເບິ່ງຄົນເວົ້າຮອຍຟານນະ ມີແມ່ນເນາະ ຄືຮອຍຟານໝູເນາະ ສອງໂຕແມ່ມັນມີ ແມ່ມັນນະ ໜ້າຈະຖືກແຫວຕົ້ນແລ້ວ ຈັກຢູ່ໃນນີ້. ໂອ້ ຄັນມັນອອກມາແຕ່ກົມກະບົກນີ້. ຂ້ອຍເຫັນຮອຍມັນຕາມທາງນະ. ທຳອິດນະ ຂ້ອຍຂີດວົງມົນ ຂ້ອຍເຫັນຮອຍຂີດນະ. ບາດແລ້ວພັດໂນນໆ ໂນນໆ ຢູ່ໃນ ອະໄລ ຂ້ອຍວ່າພີເລີກໍ ຈຶ່ງເບິ່ງເຫິງເຕີບ ມີເຫັນກັບໂຕ. ຮະ ຊະ ໄປພຸ້ນ ຂີ້ໝູທຸກຄົນ ມານີ້ເລີຍ ແຄມຫ້ວຍເລີຍ ເຕັມໝົດອັນນີ້ ຮອຍມັນນະ ນະພຸ້ນ. ດຽວພາດຽວໄປລັດເບິ່ງນະ ດູເຕັມໝົດບໍ່ແຖວນີ້ນະ. ງາມໂຫຍທຸກຄົນເອີຍ. ໄປ ໜ້າປາສະພັນນີ້ນະ ໝໍຕົ້ນເຮົາກ່ອນນີ້ ໂນນໆນະ. ຄືນີ້ໄປ ໄປຫາເບິ່ງບ່ອນງາມກ່ອນ ນຳເລີຍໄດ້ ລັດເລີຍໄດ້. ແມ່ນນຳ ອີຕຸ້ຍ ອີຕຸ້ຍໃສ່ ຫາໝ່ອງເກົ່າອີກແລ້ວໝູນີ້. ໝູໝູໜຶ່ງປະມານຫ້າຫົກໂຕທຸກຄົນເອີຍ. ດຽວພາກັນນຳກ່ອນ ວ່າມັນຊິໄປແນວໃດນະ. ໜ້າຈະຢູ່ແຖວນີ້ລະໝູນີ້. ໂອ້ ເພັດນຳໄປ ໄປພຸ້ນບໍ່ເພັດ? ໄປພຸ້ນບໍ່? ຄືຮອຍມັນລຸມໆໄປພຸ້ນ. ໄປ ນຳກ່ອນທຸກຄົນເອີຍ. ເອົາ ພໍດີອັນແຍກດຽວກັບເພັດທຸກຄົນເອີຍ ແຕ່ວ່າໝູລຸມໆ ໝູທຸກຄົນເອີຍ. ແມ່ໂບກຫາກລຸກກໍມີນະ. ພາດຽວອອກໄປຫາລັດ ດຽວຄ່ອຍຂຶ້ນມາຫາອັນລາດຕະເວນທາງພີ້ ບ່ອນມັນເຄີຍຢູ່ພີ້ທຸກຄົນເອີຍ. ປ່າໝາກບົກທັງໝົດແຖວນີ້ນະ ເຕັມໄປໝົດເລີຍນະ. ແຕ່ວ່າໝູຍັງມາບໍ່ຮອດ. ດຽວຊິກ່ຽວເສື້ອໝູຢູ່ບ່ອນຮອຍມັນມາພຸ້ນນະ. ມັນຢ່າງໃຫຍ່ ມີແຕ່ລຳໃຫຍ່ໆ ທຸກຄົນ ໄປທາງພີ້ ດົງໃຫຍ່ຢູ່ທຸກຄົນເອີຍ. ຄົນເຮົາມີເຖິງສ່ວນຫຼາຍນະ ມາຫາກິນກະໂຊນໜ້ອຍພີ້ ມັນໄກນະ. ຫາລັດເວນເບິ່ງກ່ອນ ແຍກດຽວກັບເພັດເຖິງເຕີບລະ. ພໍໂຕ ເຂົາເຈາະນ້ຳຢ່າງໃຫຍ່ທຸກຄົນເອີຍ. ໝູມັກສີເດ້ນີ້. ນ້ຳມັນຍ່າງ ໂກນນ້ຳມັນຍ່າງ ເຮັດກະບອງຄືເກົ່າພຸ້ນ. ໂອ້ ເປັນຕາພົບອີ່ຫຼີໝູທາງນີ້ນະ. ຫາໝູກໍບໍ່ພົບທຸກຄົນເດີ. ໂອ້ ເສຍດາຍມື້ເຊົ້ານີ້ນະ ເສຍດາຍບໍ່ໄດ້ອັນຕຸຍເຊີ. ໂອ້ ເບັດເພີ້ນ ຂຶ້ນນີ້ເລີຍ ເສບແຂງມາແຕ່ນ້ຳ. ສອງຫຼັງ ຫຼັງກະ ມາຮອດທີ່ພັກໄດ້ພັນໄມ້ ກະລອກໂຕໜຶ່ງ ກະລອກ ກະແຕໂຕໜຶ່ງ ແລ້ວກະກະເລັນໂຕໜຶ່ງ. ເອົາລະເນາະ ແນວໃດພັນຕົ້ນ? ໂອ້ຍ ຫຼາຍ ໂອ້ຍ ຂ້ອຍລຸ້ນ ມາພັນຕົ້ນເອົາລົດໄປເອົາໝູ ຂ້ອຍລຸ້ນວ່າສາມຄົນຢູ່ເຈົ້າໄປນຳ ໄປມາ ມານີ້ ມາເຫັນບໍ່ ມາເຄື່ອງພັນຕົ້ນພັດຢູ່ຄາ ເອົາເລີຍ ຂ້ອຍວ່າ ແມ່ນ ຮູ້ຈັກບໍ່ເຫັນ. ອັນນີ້ເນາະ ຜົນງານເຈົ້ານະ ພໍໄດ້ກິນກັນນີ້ລະ ປະມານ 60 ເປີເຊັນ ເພິ່ນຢ້ານມັນເນົ່າບໍ່ວະ. ຜົນງານຜ່ານໃໝ່ທຸກຄົນເອີຍ ຄືເກົ່າ. ຂີ່ລົດໄປເຊີແຮວ ເພິ່ນສົງໄສລະ. ມີແຕ່ໂຫດໆ ທັງໝົດ ໄປເຮັດມາສີກໄມ້ ໄປຈັບໄປຈັບ. ມັນຍິງກະຢ່ານະ ຖ້າຈັດອັນເນື້ອໃຫຍ່ພຸ້ນ ຂ້ອຍຮັກຈັດລອບກະຮອກ ພາກັນກິນກ່ອນເນາະ ລອບລະໂຕ ກະຮອກ ກະແຕ ກະເລັນ ມີແຕ່ກາທັງໝົດເນາະ. ອັນນີ້ກະນົກ ອັນນີ້ກະນົກພັນໃໝ່ໄດ້ສີ່ແຕ້ມ ເພິ່ນກະມີແຕ່ກາທັງໝົດມື້ນີ້ນະ. ເພິ່ນໄດ້ໝານຜູ້ດຽວ. ພໍໄດ້ກິນ. ກະແຕກໍໄປໝົດເຖິກເນາະ ກະແຕເນາະ ຄືລະຍາບ. ແມ່ນ. ເມນູເວີຍ ດຽວເຂົ້າແຫ້ງແລ້ວນະ. ເຮັດ ແກງຂີ້ໝູ່ນີ້ພຸ້ນເນາະ ແກງຂີ້ໝູ່ ແກງໃສ່ນັ້ນນະ. ຮາໂກ ຮາໂກ ຜັກໂຄເອົາເທົ່າໃດ. ເອີ ຜັກໂຄເອົາ. ທາງທີມງານໄດ້ກິນນະ ດຽວຈຶ່ງອອກໄປອີກຕອນແລງ. ປາໂທ້ ໜ້າເສຍດາຍເນາະເຮີ້ຍ. ໝູ່ຕົ້ນ ເຈົ້າຕ້ອງຈັດເດີຕອນແລງເດີ. ຄວາມຫວັງຂອງໝູ່ບ້ານທີ່ຜ່ານຕົ້ນນະ. ຂ້ອຍຂວັນອ່ອນລະໄດ້. ເອີ ເພິ່ນມາ ມີເຫັນລົດແລ້ວບໍ່ ແມ່ນບໍ່? ໂອ້ຍ ມີເຫັນລົດ ມີເຫັນມີດ. ເອີ ເອົາ ອັນນັ້ນເພິ່ນໂທຢູ່ຫັ້ນ ໂຢ ໃຜຈະມີຄືນ ມາມີເຫັນລົດກໍວ່າໄດ້ໝູແລ້ວເນາະ. ເອີ ເອົາລົດໄປເອົາໝູແລ້ວວ່າ. ອື່ນກໍຢູ່ເທິງງານ. ເອົາ ໂອເຄ ເຂົາເຂົ້າໃຈຜິດວ່າຜ່ານຕົ້ນໄດ້ໝູອີກລະ. ໄດ້ແລ້ວ ມື້ແລກວ່າຊັ້ນ. ນອນກໍມີຝັນນະ ນອນນະ ຈະແມ່ນຫຼັບຄັກເລີຍ. ມີຜູ້ມືຊ່ຳນະ ມີມືເພິ່ນຕື່ນມາຈະແຈ້ງລະ. ຜູ້ມືສູງໜຶ່ງ. ເປັນຕາແຊບເນາະ ພັນເພັດເນາະ. ເຕັມໝໍ້ເລີຍເນາະ ໝໍ້ນ້ອຍ. ເຮັດໝົດໂຕ ຄູ່ໂຕບໍ່? ຄູ່ໂຕ ໄຟໄໝ້ບໍ່? ໂອເຄ ເອົາໄວ້ກິນບັດເດຍອອກອີກເດ້. ຈຶ່ງໝານເດ້. ໄປເອົາໂຕໃໝ່ໂລດນະ ໂຕນ້ອຍໆນະນີ້. ບັກຫຼາຍກໍໝໍ້ນ້ອຍທຸກຄົນ ມັນອັນນະ ມັນນ້ອຍ ແກງໃສ່ໝໍ້ນ້ອຍ ໃສ່ບັກຫຼາຍໜຶ່ງໂລດ ໃສ່ໝໍ້ນ້ອຍໜຶ່ງ. ໃບໝາກຂີ້ຫູດບີເຊີ ຫອມໆ. ໂອ້ ໃຫ້ຕວດເນາະ. ແຊບອັນນີ້ນະ ແຊບແທ້. ກະແຕເພິ່ນກໍພັກເອົາດີມັນຢູ່ບໍ່ນະ. ມີຫຍັງບໍ່ເລີຍ. ອໍ ໂຕ ກິນຫຼາຍເດ້. ຕາໃຫຍ່ກະທ້ອງຈົນແນວໂພດເລີຍ. ມາ ມາທຸກຄົນກິນເຂົ້າ ກິນເຂົ້າຢາວຈັ່ງອອກໄປຫາກິນອີກ. ມັນອັນນັ້ນເປັນຕາໄດ້ຢູ່ໝູຮອບນີ້ນະ ສັງເກດເບິ່ງຫັ້ນເນາະ. ຖ້າມື້ແລງກໍບໍ່ຈັດ ມື້ອື່ນກໍບໍ່ຈັດເດີ ເຫັນແລ້ວແຫຼະຫຼາຍ. ກໍເຫາະເຈົ້າແຫຼະ ກໍເຫາະຢູ່ ບໍ່ມີຫຍັງ ນະ ເຫາະກໍຍັງໄດ້ກິນ ມາແຕ່ເທິງກໍເຫາະມາເທິງ. ທາງບ້ານກໍບໍ່ໄດ້ແນວຢູ່ແນວກິນນະ ກໍເຫາະພໍຈະໄດ້ກິນ. ມື້ລະກໍຈ້ຳແຈ່ວ ງ່າຍເນາະ. ຊິໄດ້ເນື້ອຈ້ຳແຈ່ວໂລດ. ຫຼືວ່າມີຈ້ຳແຈ່ວບໍ່ ມັນຈັ່ງມີໄດ້ເນື້ອ. ຢາກຈ້ຳແຈ່ວບໍ່? ຈ້ຳແຈ່ວບໍ່ໄດ້ເອົາກິນໄດ້. ຂ້ອຍຢູ່ບໍ່ຈັກ ເພິ່ນມີໄດ້ປາຈຸນເດ້ ຢູ່ໜຶ້ງເຂົ້າໃຫ້ເນາະ. ມາມື້ແລງຈ້ຳແຈ່ວກິນ. ໄດ້ກໍເຫາະກະຢ່ານະ ເຊື່ອງແມ່ນບໍ່? ບໍ່ໄດ້ຫຍັງບໍ່? ກິນເບິ່ງກະຢ່າຈ້ຳແຈ່ວ. ໄປໃຊ້ກິນແຈ່ວນີ້ ໝົດແລ້ວ. ແຈ່ວຈົນເມີດແລ້ວບໍ່? ບໍ່ ຄັນໝູໃຫຍ່ເລີຍ ເຮົາເຫັນແລ້ວມື້ເຊົ້າ. ບໍ່ ກິນແຕ່ແຈ່ວ ບໍ່ມີແຮງ ດີແລ້ວມີຄົນອັນຈັດກໍເຫາະໃຫ້ກິນ. ໝູໃຫຍ່ ໝູໃຫຍ່ນະ ຂ້ອຍເອົາແຕ່ຕອນເຈົ້າອັນແວ່ພຸ້ນ. ເປັນໝູໃຫຍ່ນະ ຂ້ອຍຕ້ອງເຫັນ ມັນຕ້ອງພົ້ນໄມ້. ອັນນີ້ມັນຕ່ຳ ມັນນ້ອຍເນາະ. ອັນນີ້ເພິ່ນເຫັນແຕ່ໄມ້ຕີງໂນນໆໆຢູ່. ນ້ອຍຢູ່ນ້ອຍໄດ້ສອງໂຕ. ມີຮອດນະ ນີ້ໜຶ່ງ ຫ້ອຍນ້ອຍກວ່ານີ້. ຍັງເວົ້າຢູ່ທຳອິດວ່າຫ້ອຍຟານ ຫ້ອຍຈິກໆນ້ອຍໆ. ມາເພິ່ນ ສ່ຳຫ້ອຍຟານລະຫ້ອຍ. ກິນນ້ຳຢູ່ຕິ. ກິນດອຍນະ. ກິນເຂົ້າກິນນ້ຳອີ່ມເປັນທີ່ຮຽບຮ້ອຍ ພໍດີອັນຊິອອກໄປຫາກິນຕອນແລງແລ້ວ ພາກັນຕົ້ມນ້ຳກາເຟຢູ່ນະ. ສ່ວນບ່າວຕົ້ນໄປກ່ອນແລ້ວ ໄປພຸ້ນ ໄປໄກນະບ່າວຕົ້ນນະ. ສ່ວນຂ້ອຍຊິໄປເວນໝູທາງຕາດຂະແດງຄືເກົ່ານະ. ປ້າ ຫ້ອຍໝູເຕັມໆຢູ່ມື້ເຊົ້ານີ້ ເສຍດາຍແຕ່ບໍ່ໄດ້ຍິງມັນ ແລະ ພັກຜ່ອນ. ຕອນນີ້ນະ ເຄີຍຮອດ 3 ໂມງທຸກຄົນ ກິນເຂົ້າກິນນ້ຳອີ່ມ ຄາວດຽວໜຶ່ງ ເວລາມັນກໍໄວ. ໂອ້ ໄວເນາະ ໄວ ຢູ່ປ່າເນາະ ເວລາ ບໍ່ຄືເຮົາຢູ່ເຮືອນ ຂອງໄອ້ຄ່ຳບໍ່ຄ່ຳເນາະ. ສຸດຍອດ. ພາກັນພັກຜ່ອນເຫິງເຕີບແລ້ວ ດຽວຊິພາກັນອອກໄປຫາກິນໃໝ່ອີກທຸກຄົນເອີຍ. ພໍດີກິນເຂົ້າກິນນ້ຳອີ່ມທຸກຄົນ ຕັດພາບມາອັນຕອນແລງໆພີ້ນະ ອອກໄປຫາກິນຄືເກົ່າທຸກຄົນເອີຍ. ແຕ່ຊິໄປໝ່ອງເກົ່າພຸ້ນລະທຸກຄົນ ບ່ອນພໍ້ໝູມື້ເຊົ້ານີ້ນະ ແຕ່ໄປຜູ້ດຽວນະ. ແຕ່ວ່າບ່າວເພັດນີ້ຊິໄປທາງດຽວ ແຕ່ວ່າອອກຄົນລະທ່ຽວທຸກຄົນເອີຍ. ຂ້ອຍໄປກ່ອນນະ ເພິ່ນຊິໄປທາງຫຼັງ ແຕ່ວ່າຊິແຍກດຽວຢູ່ພຸ້ນລະ. ມາແກ້ວໄກ່ນີ້ຊິຕ່າງໄດ໋ທຸກຄົນເອີຍ ຄືອັນແຖວເຮົາເດ້. ປູ ຕົ້ນໄມ້ກະ ຮົາຫາກິນນີ້ສະເພາະເສັ້ນທາງທີ່ເຮົາເຄີຍໄປທຸກຄົນ ແລະ ໄປອີກ ບັດນີ້ເຮົາຊິບໍ່ໄປເສັ້ນເຮົາເຄີຍໄປນະ ໄປດົນໆໄປເທື່ອໜຶ່ງຫັ້ນນະ. ມື້ເຊົ້າໄປເສັ້ນໜຶ່ງ ຕອນແລງເຮົາກໍໄປເສັ້ນໜຶ່ງ ແຕ່ວ່າໃກ້ໆກັນຫັ້ນແຫຼະ ແຕ່ວ່າຮອຍໝູມັນກໍເຫັນຫຼາຍຢູ່ ຖ້າມັນມີພໍມັນຊື່ ມັນພໍກໍມີພໍໄດ້ຍິງມັນນະ. ຍ່າງໄວແດ່ ມາຮອບກ່ອນນີ້ແກ້ວ ແມ່ມັນໂຕນ. ຂຶ້ນໄປປຸ້ນ. ຂຶ້ນນີ້ຄືເກົ່າທຸກຄົນເອີຍ ໝູນະ ຂຶ້ນໝ່ອງເກົ່ານະ ທາງມັນລົງມານະ. ເຮົາເຫັນແຕ່ເທື່ອມັນມານີ້ໝູນີ້ ໜ້າຈະເຕີພຸ້ນແຫຼະ ໝູນີ້ມັນປ່າສະພັນພຸ້ນ. ໂອ້ ເອົາແຮ້ວມາຍັດຊະນີ້ຮຽບຮ້ອຍທຸກຄົນ. ຮອບກ່ອນນີ້ຂຶ້ນນີ້ໝູ ຈະເປັນຫ້ອມທາງທ່ຽວນີ້ນະ ນັ້ນ ໝູໃຫຍ່ໂຕເກົ່ານີ້ ເກັບດຳໝ່ອງເກົ່ານັ້ນເດີ. ໂອ້ ໂຕ ທຸກຄົນເອີຍ ໝູມັນມາກິນໝາກບົກນີ້ນະ ບັກຫຼາຍເລີຍນະ ກອງໆຢູ່ແຖວນີ້. ໂອ້ ໂຕ ຂ້ອຍລະບໍ່ເຫັນໝາກບົກພວກນີ້ນະ ຂ້ອຍມາຫຼາຍເທື່ອແລ້ວນະ. ເປັນທາງມາເລີຍໝູເຮັດນະ. ວ່າ ໝູທ່ຽວເລີຍນະ ທາງໝູທັງໝົດນະ. ດຽວຫາຊອກເບິ່ງບ່ອນວາງກັບດັກກ່ອນທຸກຄົນເອີຍ. ກົກບົກກົກນີ້ ພໍໂຕມັນເຮັດນະ ກອງພູນຢູ່ເລີຍ. ໝູມັນກິນນີ້ທຸກຄົນເອີຍ ໝູໂຕດຽວກໍມາກິນນີ້. ແຖວນີ້ມີກົກບົກຫ້າງນະ ໜ້າຈະມີທາງມັນມາ. ຂຶ້ນມາພີ້ເວົ້າຊິບໍ່ມີຄົນນະ ເຕັມໝົດ. ພໍດີອັນ ໄທປ່າຜັກເນົ່າຂຶ້ນມາທຸກຄົນ ແຖວພີ້ລະ ແປດຄົນ ເຕັມໝົດແຖວນີ້ ປົບເຮົາ. ໂອ້ຍ ເມື່ອຍລ້າແລ້ວ ຫາກິນເລາະເມືອທາງເຮົາພຸ້ນລະ. ໝູຄົບໝາກບົກພີ່ນ້ອງເອີຍ ຄືຍັງມີເຫັນ ຍັງມາຍັງຊິດອກ. ໂອ້ ຕັບ ຕັບຢູ່ ລອງເຮົາມາຍັງມີເຫັນນະ. ໂອ້ ໂຕ ຄົບມັນກໍບົກຢູ່ນີ້ທຸກຄົນເອີຍ ມີໄກຈາກທາງມາເລີຍນະ. ໂອ້ ໂຕ ຕົດເປີຍແລ້ວ ມາເກີບກະ ໄມ່ໄດ້ຍິງຊ້ຳ ໝູໂຕດຽວ ໝູຕົນມາຈັກ ໄດ້ຍິນແຕ່ສຽງມັນຢູ່ນີ້. ໂອ້ ທຸກຄົນເອີຍ ຄືໆໜຶ່ງຢູ່ນີ້ລະເຊິງນີ້ ຕັບໆຢູ່ມິດ. ໂອ້ ໝູນີ້ ໄປບັກໄກໆ ມັນມາຄືໆນີ້. ໂອ້ຍ ຈັ່ງຄັກ ຕັບໆຢູ່ ສຽງມັນມີດັງໄປເລີຍດະ ຄືໆທາງນີ້ນະ ຄືວ່າມັນຮົກທຸກຄົນເອີຍ. ຄັນຂ້ອຍມາແຕ່ພີ້ ຈັກວ່າຍັງເຫັນ ມິດໄປເລີຍສຽງມັນນະ. ເອົາ ເລາະກັບບ່ອນເລີຍ ມາພໍ້ຢູ່ແຄມບ່ອນນີ້ ໄປທົ່ວທີບ. ມາຮອດແລ້ວ ພີ້ເລີຍ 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 ຂ້ອຍຖາມນະ ແນວໃດ? ສະບາຍຕະຫຼາດອີກແລ້ວ ສະບາຍຕະຫຼາດລະ. ໂອ້ ມາ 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 ນີ້ແລ້ວ ຂອງແທ້ລະ ຈະໄດ້ຕັ້ງແຕ່ເວັນແຕ່ເຊົ້ານີ້ ມັນຈະໄດ້ນະ ຕັ້ງແຕ່ມື້ມາພຸ້ນ ຫົກເຊາະໄດ້ ຫົກເຊາະບໍ່ ແລ້ວຍັງເອົາມາໝົດຊະ. ໂອ້ ຝົນຫ້ຳເລີຍ ຟັງແນ່ສຽງຟ້າດັງນະ. ວ້າວ ຟ້າດັງກໍໄຄດອກ ມີແຕ່ໄປນຳ ຕົກເນາະ. ປະ ຂີ່ລົດໄປ ລອດຕາຍເຕີບເລີຍ. ຍ່າງກໍລອດຕາຍ 10 ປາຍກິໂລພຸ້ນ. ລົດເອົາໄປເທື່ອໃດ ລົດນະ ຮອດເທື່ອໃດ? ດັນຊາດພຸ້ນແຫຼະ. ເອົາໄປດັນຊາດ. ແມ່ນ ເຈົ້າຢູ່ດັນຊາດ ມັນຄືຈະຮອດລົງຫ້ວຍ ເອົາຄົນຈອດໄວ້ຫັ້ນ ທາງລົງຫັ້ນ. ແລ້ວຍ່າງໄປ ຍ່າງໄປ ຫ້ວຍໝາກແຂງບໍ່? ປາຍມັນພຸ້ນ ປາຍຫ້ວຍໝາກແຂງອີກ. ແມ່ນລົດລອດຕາຍ ລົດເຕັງເຊີນ້ຳມັນລິດດຽວ ຕ້ອງໄດ້ ຈຶ່ງມາໄດ້. ມີແຕ່ຂີ່ລົດໄປຈອດດ່ານນີ້ ຍາມດີຜ່ານດອກ ເອົາລົດໄປ ໄປຕາມເບິ່ງ ແຕ່ລະຄົນ ຊີ້ນກະຈີ້ ແລ້ວກໍຫາບມາ. ເຮົາຈະເຕີມເຕັມຖັງ ເຕີມນະ ເຕີມຢູ່ນຳກະຈານພຸ້ນ ແຕ່ຂີ່ໄປເຊີກັບດັກ ສາມ ໄປກັບມາຫາກະຕີວນັ້ນກະ ນະ ນ້ຳມັນລົດຂ້ອຍກະລົງມາທີ່ໜຶ່ງ ຂ້ອຍຢ້ານມັນ ຢ້ານມື້ ບ້ານມັນຍັງຜິດແລ້ວອັນນັ້ນນະ. ຜ່ານຕົ້ນເຮັດໄຟໄໝ້ຕະຫຼາດບັກໃຫຍ່ ສອງເຊາະປາຍ ສອງເຊາະປາຍ ຍັງຖ້າອັນຜ່ານໃໝ່ມາຢູ່ ໄປ ມານະເຂນຢູ່ນີ້ທຸກຄົນເອີຍ ໄປເອົາຊີ້ນ ໄປຫາໝູບໍ່ລະ ໄປເອົາໝູ ໄປເອົາໝູ ນຳຫົວໜ້າດອນ ນຳຫົວໜ້າດອນເຂນຊະນີ ແຖວແກ້ງເຕົ້າພຸ້ນ ຢ້ານໝູຖືກແຮວ ທຸກຄົນເອີຍ ເບິ່ງໄດ້ ຊຸມເຮົາມາເຫັນທໍ່ເຈນີ້ນະນີ້ ຊຸມເຮົາກໍໄດ້ໝູນະ ເພິ່ນໄປພຸ້ນລະ ເພິ່ນຢ້ານບໍ່ໄດ້ກິນຕິ ຢ້ານບໍ່ໄດ້ກິນບໍ່ເຮີ້ຍ ເອົ້າ ມີແຕ່ຖ້າເພິ່ນມາພຸ້ນລະເນາະ. ແຈ້ງແລ້ວມື້ນີ້ເຊີ. ເອົາ ທຸກຄົນ ມາຈີ້ກະເຫາະແມ່ນໄວ້ກ່ອນ ພໍດີຖ້າຜ່ານໃໝ່ມານະ ຈີ້ປີ້ງສຳລາໄວ້ ຈັ່ງພາກັນໄປເອົາໝູ ກະເຫາະກັນໂຕໜຶ່ງ ເພິ່ນໄດ້ກະເຫາະໂຕໜຶ່ງ ເພິ່ນແຕັບເອົາ ຂ້ອຍລະມາພໍ້ໝູຢູ່ແຄມທາງນີ້ ລົດມາຕົ້ນເພິ່ນມາ ອືນໆໆໆມາ ໂອ້ຍ ໝູກະມິດ ອອກມາລັດເພິ່ນພໍດີໂລດ ເຫັນເກີບຢູ່ຫັ້ນນັ້ນ ເລີຍເພິ່ນມາເໝາະສົມກັບລົດຈັກມັນກະ ຄືເຈີຢູ່ຊິພາມາຮອດ ຢູ່ຊິພາມາຮອດຢູ່ຫັ້ນແຫຼະ ສອງລາຍນີ້ລອດຈອກ ສາມປີນັ້ນແຫຼະ ທຳບໍ່ເກີດ ເອົາໝູໄດ້ຢູ່ເນີພຸ້ນ ເອີ້ນສະຄອຍ ທັງເອີ້ນທັງແລ່ນ ເວົ້າປີບຫາໝູນະ ຄອຍພັດຈອບໝູແກັບໆໆຢູ່ໃຕ້ ໄດ້ຍິນຢູ່ສຽງປີບມາແຕ່ໄກ ໄດ້ຢູ່ຫຼຸມພຸ້ນເດ້ ບາດມາກໍຄືເກີບແລ່ນຕັບໆໆໆ ມິດໄປເລີຍ ໂອ້ຍ ອັນນີ້ລະລຸ້ນຢູ່ ບາດນີ້ບາດໜ້າຢູ່. ໄດ້ໝູເອັກຊິໂຕອີກໄດ້ເອີຍ ຜ່ານຕົ້ນນີ້ໄດ້ ໄດ້ໂລດ ບໍ່ໄດ້ໂລດ ຖາມນະ ເຮັດແບບຂໍອ່ອນໂລດ ເພິ່ນເຮັດເທື່ອໜ້າ ດຽວເພິ່ນເຈີ ເທື່ອໜ້າຈັດຄືນບໍ່ທອງ ເທື່ອໜ້າກິນເຂົ້າອີ່ມພຸ້ນຍັງບອກ ເຮົາມາກິນເຂົ້າກິນເພີງ ບໍ່ໄດ້ ເພິ່ນເມື່ອຍທ່າລະ ໂອ້ ໄປຫາໝູຫົວໜ້າເພິ່ນເມື່ອຍຂະໜາດດຽວນີ້ນະ ຫົວໜ້າເພິ່ນຈັດ ບໍ່ໂທ້ ບັກໃຫຍ່ໂລດ ບັກໃຫຍ່ໂລດ ຖືກແຮວບໍ່ພານໄມ ຖືກແຮວ ຍັງກົກກະບົກແຄມຫ້ວຍແລ້ວ ແມ່ນ ໆ ກົກກະບົກແຄມຫ້ວຍນີ້ ແຄມຫ້ວຍນີ້ ໝູຖືກແຮວເນາະ ບ່ອນຂ້ອຍເວົ້າແຫຼະ ໄປຈົນມີແຜ ໝູໂຕນັ້ນຫ້ອຍຫ້າມໄປຫ້າມມາແຫຼະ ເຫັນຫ້ອຍ ໝູໃຫຍ່ໃດ ໝູນະ ໃຫຍ່ ຫຼາຍໂຕເລີຍ ຫຼາຍໂຕ ໝູໃຫຍ່ອີ່ຫຼີ ຫຼາຍໂຕອີ່ຫຼີ ເຈົ້າເຫັນຫ້ອຍມັນບໍ່? ໂອ້ຍ ຫ້ອຍມັນຫຼຸດ ມັນເຮັດແຕ່ພີ້ກະເຈີຍໄປເລີຍ ໂອ້ ເບິ່ງດູ ກິນເຂົ້າເອົາໝູເຮົາກໍໄດ້ ແມ່ນ ໂຕ ມັນຄູນສອງແລ້ວວ່າຊັ້ນ ໃຫຍ່ເດ້ຂາມັນກໍເນາະ ມັນຄູນສອງແລ້ວບໍ່ທອງເອີຍ ຂາໜ້າເນາະ ມັນພໍໄດ້ຈັດ ພາຕົ້ນ ເພິ່ນນີ້ແຫຼະ ໂອ້ ໝານຄັກເລີຍທຸກຄົນ ອັນນີ້ຂາໝູ 4 ບາດຕັ້ງແຕ່ ໂອເຄ ໄປນ້ອງ ພໍດີອັນ ກິນເຂົ້າກິນນ້ຳຮຽບຮ້ອຍນະ ພໍດີອັນທາງພານໄມ້ເພິ່ນໄດ້ຂາໝູມາຂາໜຶ່ງ ເພິ່ນໄປຫາໝູນຳຫົວໜ້າດອນເພິ່ນ ໝູຖືກແຮວທຸກຄົນເອີຍ ເພິ່ນໃຫ້ມາຂາໜຶ່ງ ແຕ່ຊຸມເຮົາຊິ ວ່າຊິເອົາແທນກະ ແຕ່ວ່າເພິ່ນໜ້າຈະເມີແລ້ວ ກໍບໍ່ຈັກປານນີ້ ແຕ່ວ່າເຮົາເພິ່ນ ຖ້າລະໄປເອົາໝູພຸ້ນ ປະມານຢູ່ແຈ້ງໄປມື້ນີ້ນະ ແນວໃດກໍຂອບມົກຂອບໃຈຫຼາຍ ເອົາຂາໝູເຮືອຂາໜຶ່ງ ເຮືອໝານກວ່າເກົ່າພຸ້ນແຫຼະ ໄດ້ຮອບໜ້າ ຮອບໜ້າຈັ່ງແທນ ຮອບນີ້ບໍ່ທັນລະ ເພາະວ່າເຮົາກໍທັນລະໄປເອົາມາທຸກຄົນເອີຍ ໝູກະ ມັນໄດ້ຢູ່ຫ້ວຍແຂວງ ປາຍຫ້ວຍແຂວງພຸ້ນ ກໍຄືກັບອັນ ໃຜທີ່ເຄີຍເບິ່ງຄລິບຂ້ອຍ ແຕ່ຮອບກ່ອນໆໄປກັບນາຍພານບ້ານນາ ແຕ່ກ່ອນຫ້ວຍແຂວງໄກພຸ້ນລະ ເອົ້າ ພາກັນໄປເອົາໝູກ່ອນທຸກຄົນເອີຍ. ໄປ ໄປ ຕຽມພ້ອມແລ້ວບໍ່? ໄປໄດ້ ພ້ອມລະ. ໄປ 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 ຍ່າງ ຍ່າງ ໄປ ໄປ ໄປ. ປາທອງ ຮະ ອາໄສຍ່າງຕາມຫຼັງໝູ່ຢູ່ໂຄງ. ໂອກາດມາແລ້ວ ໂອກາດມາແລ້ວ. ມັນໂອກາດມັນຍັງມາຕັ້ງແຕ່ມື້ຄືນທີສອງ ຄືນເທື່ອນັ້ນພຸ້ນ ມື້ທຳອິດພຸ້ນ. ເອີ ຄືທຳອິດບອກມາ ທຳອິດເນາະ ມື້ທຳອິດ. ຮະ ຢູ່ລຸ່ມພຸ້ນບໍ່? ມັນມີທາງຕັດລົງຫັ້ນ. ເອີ ມັນມີທາງ ເອີ ໄປທຸກຄົນ ຕອນນີ້ນະ 10 ໂມງ 22 ໂມງ 40 ນາທີນະ ເຄີຍຮອດ 11 ໂມງລະ. ພາດຽວຍ່າງໄປເອົາໝູກ່ອນ ຂີ່ລົດມາປະດ່ານຫັ້ນ ລະດັບ 12 ໂມງພຸ້ນແຫຼະ ຈັ່ງຮອດໝູກະ ມັນບໍ່ໄດ້ໄກປານໃດ. ເອົາ ຕອນນີ້ກໍ 11 ໂມງທຸກຄົນເອີຍ 34 ຍ່າງມານີ້ກໍເຕີບໜຶ່ງລະ ຊົ່ວໂມງປາຍລະ. ມັນກໍຂີ່ລົດມາຈອດພຸ້ນໄດ້ໃດ. ເອົາແຕ່ຫາໝູຍ່າງເຖິງມື້. ໂອ້ໂຕ ຍ່າງເທົ່າກະໂຕກໍລອດຕາຍແລ້ວທຸກຄົນເອີຍ ລຶກອີ່ຫຼີ. ຮະ ໃກ້ຊິຮອດ 12 ໂມງແລ້ວ ມາຮອດພີ້ນະ ແຕ່ວ່າໝູກະຍັງບໍ່ທັນຮອດທຸກຄົນເອີຍ. ໂອ້ໂຕ ຂະໜາດແລ້ວ ໄປຫາເອົາໝູຊື້ຍ່າງຊື່ໆ ກໍຍັງໃຊ້ເວລາເປັນຊົ່ວໂມງກວ່າໆນະທຸກຄົນ. ໄປ ຫາກໍຮອດທາງແວະທຸກຄົນເອີຍ ແຕ່ວ່າໝູກໍຍັງໄກຢູ່ ສອບເຮົາໃນພຸ້ນ. ພິລຶກອີ່ຫຼີເພິ່ນມາຫາກິນນະ ແຕ່ລະຄົນໄປສຸດເຢັກ. ເຄື່ອງກໍມີເອົາເພີ່ມມາທຸກຄົນເອີຍ ເອົາແຕ່ພ້າກັບກະສອບມານະ. ໂອ້ ໝູດຸດຫຼາຍແທ້ໆນີ້ເນາະ ໄກ່ກະສະເນາະ. ໝູຫຼາຍເນາະ. ຄົນມີມາເຖິງນະ ສ່ວນຫຼາຍນະ. ແມ່ນ ເຂົາເຈົ້າວິໄດ້ຂຶ້ນມາແລ້ວ ທາງພາກພູເບື້ອງນີ້ແຫຼະ. ມັນໄກເກີນ. ມັນໄກ ຢູ່ລະຫວ່າງກາງ. ເດີສະພານ ໄກເນາະ ດຽວນີ້ນະ. ໂອ້ ພໍແຫ້ງເນາະ ທາງກະຕັດຊື້ໄດ້ມື້ນີ້ ແປງທາງໃໝ່. ເມດລະພັນລູກໝົດຕົວໜຶ່ງລະ ລູກໜຶ່ງ. ເອົາ ດຽວມາໄກສົມຄວນທຸກຄົນເອີຍ 12 ໂມງປາຍໆ ໃກ້ຈະຮອດແລ້ວລະ. ເບິ່ງນຳກັນ ໂຕນ້ອຍໂຕໃຫຍ່ສ່ຳເລີ ສົມກໍມາໄກອີ່ຫຼີເດ້. ເອີ ໂຕພາໄປ ອົດຫຼັບອົດນອນກະ ໄປຈົນແຈ້ງ. ເອີ ເພິ່ນມາແລ້ວ ເອີ ກິນເຂົ້າກໍບໍ່ຕິງ ເອີຍ ໄປກິນບໍ່ເຂົ້າ ສະໝ້ອຍແລ້ວພັນຕົນ ນອນເລີຍ. ເມີຍ ໄປກິນຮອດເຂົ້າ ເອີ ນ້ຳມັນດຸດແຖວນີ້ເນາະ. ໂອ້ຍ ເອົາ ລໍລຸ້ນທຸກຄົນເອີຍ ໃຫຍ່ສ່ຳເລີ ຕື່ນເຕັ້ນນຳ ລຶກລີນ ເພິ່ນມືຟາດນຳຄືເຂົາເດ້. ຫາ ພັນຕົ້ນຟາດກ່ອນເລີຍບໍ່ຢາກ. ທາງໄປກໍພໍແຫ້ງເນາະ. ເອີ ໄກອີ່ຫຼີອັນນີ້. ແມ່ນອີ່ຫຼີເນາະ ວ່າຕົ້ນເນາະ ເຫັນບໍ່ ຮອບກ່ອນນັ້ນກໍຊິເຈົ້າອັນ ຫຼົງລະ. ແມ່ນນີ້ບ່ອນໄປນະ ຫຼົງບ່ອນໝູຢູ່ລະ. ຄັກແນ່ເດີ ມາໄກນີ້ມີຈັກບ່ອນໝູຢູ່ລະບັດນີ້ ມັນ ພາກັນນອນຢູ່ໃນດົງ ມັນເມີຍກວ່າເກົ່າອີກແລ້ວນີ້ນະ. ພາກັນນອນຢູ່ໃນດົງ ມື້ອື່ນເຊົ້າຈຶ່ງຫາຈັ່ງຊີ້ເນາະ. ລະດັບພັນຕົ້ນບໍ່ລົງນະ ເຊິ່ງນີ້ລະ ໂດດໄດ້ ຄົນນັ້ນໄດ້. ໂອ້ ງູຂຽວອັນຕະລາຍເລີຍນະ ມາຄ້ອນນະ ນັ້ນນີ້ ເພັດ ໂອ້ ຢູ່ໃສ ນະ ໂອ້ ໂອ້ຍ ໄມ້ພີລະເປັນອັນນີ້ ຊິເລີໄອ້ຕົນ ໂອ້ ໝູຂາວເນາະ ແບບນີ້ລະບໍ່ ແບບນີ້ລະບໍ່ ນຳມາແຕ່ພູ ນຳ ນຳມາແຕ່ພູ ບົກນີ້ອອກໄປນິດໜຶ່ງ ໂອ້ ຮອດເລີຍ ບໍ່ແມ່ນໝູປາຄໍບໍ່ ມັນເພັດ ໝູປາເຂັງ ເບິ່ງຫັ້ນ ແບບນີ້ລະບໍ່ ຈັ່ງວ່າອັນຜ່ານຕົ້ນ ຈີ່ນີ້ບໍ່ພັນໄມ້ ຈີ່ທ່ານີ້ໂລດ ໂອ້ ໂຕ ຈີ່ຫຍັງ ຈີ່ນັ້ນມັນຍິງກົກໆ ນັ້ນມັນກໍຍາມມາ ບໍ່ຍາຍສໍ້ມັນ ແບບນີ້ລະບໍ່ ສອງເຊາະປາຍ ສາກົນເດີ ໂອ້ ຍັງຈະໄດ້ອີກຊະ ເງິນເຊົ້ານະ 80 ມີຫຼຸດ 80 ນະ ແມ່ນໆ ເຮົາກິນແລ້ວແດກຄັກຢູ່ບໍ່ ມື້ເຊົ້າຍັງຊິມາອີກໄດ໋ນີ້ນະ ຂີ່ລໍ້ກົນໂລດ ຊ່ຳນີ້ແລ້ວເຮົາໄດ້ກ່ອນນີ້ກໍໂຕນີ້ ຍັງບໍ່ໄດ້ຊ່ຳຢູ່ດາດນີ້ ຍັງບໍ່ຊ່ຳ ສອງໂຕໄດ້ຊ່ຳນີ້ ປີແລ້ວ ປີແລ້ວນີ້ເນາະ ມີແມ່ນປີນີ້ ເລີ່ມມາຫານະ ມັດເດ້ຕີທາງໜ້າ ຖ້າມັດທະລະຄັກແລ້ວ ມັດເຄີມຂາດ ຫາເຄີມມັດອີກ ກະຈົບ ກະຈົບ ລື່ນເກົ່າກັນໜ້ອຍໜຶ່ງເນາະ ເອີ ມັນກະໂຕສັ້ນ ມາຢູ່ໝູນີ້ນະ ກະໂຕສັ້ນ ໝູປາເຂັງ ໂອ້ ບໍ່ແມ່ນໝູປາຄໍ ນີ້ ກິນເຍອະລະ ມັດຕື່ມບໍ່ ອັນນັ້ນນະ ຄາໄດ້ ອັນມັນຊິຫຼຸດຢູ່ນີ້ ຄາໜ້າມັນນີ້ ຊ່ຳນີ້ລະໄມ້ກະ ຫຼຸດບໍ່? ໄມ່ມີຫຼຸດ ອ່ະ ດຶງໄປກ່ອນ ຫາມ ເອີຍນະ ມີຢູ່ແລ້ວ ມັນ ມີຢູ່ບໍ່? ຫາມອອກໄປກ່ອນ ໄປກ່ອນ ເອົາ ອັດເລີຍ ເອົາ ເອີ ວົງນີ້ມັດ ເອົາມັດຄັກໆໄດ້ ມາມັດຄັກນີ້ ມັນໄປປະເດີ ເພື່ອຢູ່ຕີນນີ້ນະ ມາທອງມາສາມ ເອົາແຖວເບິ່ງດູ ຕຳດຽວເຕາະເຮົາ ຕຳປາຍຈົນ ຕຳເບິ່ງ ໜຶ່ງ ສອງ ສາມ ພໍດີສາມ ຂີ້ປາກມັນເນາະ ຊິເລີ່ມເຫັນຟ້າແລ້ວນະ ຊ່ຳເກົ່າເນາະ ນີ້ຟ້ານະ ສາມເຊາະຊ່ຳເກົ່າຫາ ນີ້ເຄືອກະ ອັນນັ້ນ ກະໂຕມັນລຸງປຸງກວ່າເກົ່າ ໃຫຍ່ກວ່າເກົ່າ ເຊາະຊ່ຳເກົ່າ ນີ້ຟ້ານະນີ້ ເຄືອກອັນນີ້ເດີ ອ່ະ ຟ້ານີ້ ນີ້ເຄືອຕົວນ້ອຍນະ ຕົວອັນຕໍ່ໄປໃສ່ໝູນະ ມັນເຈັບນີ້ ທີ່ເດີຊູດບໍ່ໄດ້ ຖືກເສັ້ນເອັນນີ້ ໂອ້ ໂຕ ຄັກຂະໜາດບາດນີ້ ຜ່ານຕົ້ນ ຜ່ານຕົ້ນຈັດເຮີ ຂີ່ລໍ້ກົ້ນ ລູກມັນກໍໝົດແລ້ວ ວ່າລູກ ໝົດແມ່ແລ້ວ ຊ່ຳນີ້ ອ້າວ ຜ່ານຕົ້ນຈັດ ຈັດກັບປາໂທ້ ຈັກ 10 ປາຍກິໂລແລ້ວ ພໍແຫ້ງເນາະ ມັນຢູ່ເປັນໆບໍ່ ຕອນມັນຢູ່ນະ ເຮົາຂີ້ແລແດງມັນ ເຮົາຈຸດສຳຄັນເນາະ ຈຸດຕາຍ ອັນນັ້ນລະຈຸດຕ່ຳເດີເນາະດູນ ໂອ້ ໂຕ ຄັກຂະໜາດເນາະ ເພື່ອຫາມກ່ອນເຮີ້ຍ ເອົາກ່ອນໂລດໄດ ເຕີບໜຶ່ງໄດ້ນະ ພັນໄມ້ຮູ້ສຶກອັນ ວ່າຍັງຊ້ຳໆຢູ່ ແມ່ນແລ້ວ ຢ່າໃຫ້ນະ ລອບສອງນະ ລອບສອງ ເອີ ກໍ ໝູຫົວໜ້າກະໂຕຍາວລະດັບນີ້ແຫຼະ ແຕ່ມັນໂຕ ຕີນມັນຄັກຂະໜາດເນາະ ສຸດຍອດເລີຍຕີນມັນ ເມື່ອຍແລ້ວນີ້ກໍຍ່າງມາໄກເນາະ ໄປເອົາຈີ ແມ່ນ 10 ນີ້ແມ່ນ 10 ໂອ້ ສ່ຳກັນ ຮະ ສ່ຳກັນ ຮະ ສ່ຳກັນໂລດ ຊ້ອມເບິ່ງວ່າສ່ຳນີ້ ໂຕ ບໍ່ໄຫວເນາະ ເອົາໄມ້ເບິດຫາມໄປດິ ໄດ້ໜ້ອຍໜຶ່ງເນາະ ກະທອງເນາະ ຍ່າງມາເທົ່າກະຕູນີ້ກໍພໍແຫ້ງລະ ມັນຫົກ ປະຂາວລະ. ພໍແຫ້ງເຕີບດອກ ຫາຮອດບ່ອນເດ້ ຫາຮອດຫຍັງ ຍັນເລີຮອດໂພຍນີ້ ແລ້ວວ່າຈະຂີ່ ໂອ້ ຢູ່ນີ້ເລີຍ ໜັກໄໝລະ ໂອ້ຍ ເປັນຈັ່ງໃດໝູ? ໂອ້ ພັນໃໝ່ນີ້ມາເຈີເດ້ ໄດ້ຫາມສອງເທື່ອ. ໝູກໍໄດ້ໝູຮອດຫ້າຂາ. ໄດ້ໝູໂຕບ້ານໜຶ່ງກໍໄດ້ຮອດຫ້າຂາ. ໂອ້ ມື້ດຽວຫາມໝູມາ ມື້ດຽວຫາມສອງເທື່ອ ພັນໃໝ່ເດ້. ຮອດຍານນີ້ ຮອດໂຮຍນີ້ບໍ່ຈີ້ນະ ຍັງໄກເຕີບໄດ້ໂຮຍນີ້ກະ 10 ປາຍຫຼັກນະ ມາມື້ນີ້ນະ ຂາໄປຂາມາ 30 ພຸ້ນແຫຼະ ຂັ້ນຕ່ຳ ໂລມຕຶມ. ເອົາແຍກຊີ້ນແລ້ວກໍຫາມເອົາ. ດຽວມັນຄາ ເບົາ ເບິ່ງສອງຄົນກໍເບົາແລ້ວ. ເອົາ ພໍດີເອົາມາຮອດນີ້ທຸກຄົນ ພາດຽວຊິໂຄຢູ່ແຄມນ້ຳນີ້ນະ ຫາໄມ້ອ້ອຍໄຟກ່ອນເດີ. ຫາມມານີ້ກໍບໍ່ຮອດ 100 ແມັດຊ້ຳ ບໍ່ໄຫວ ຜ່ານຕົ້ນວ່າຫົວໃຈເສັ້ນລະ ພາກັນໂຄຢູ່ນີ້ລະ ມັນອຶດພື້ນເນາະ ຢູ່ໃນພີ້ເນາະ. ເດ້ ໄມ້ເທາະເອີຍ. ເກໄດ້ປີນໃຫຍ່ກວ່ານີ້ບໍ່? ປະມານນີ້ແຫຼະ. ໂອ້ ແລ້ວມັນກໍເຈົ້າກໍທາງໃດທາງນີ້ ໃຫຍ່ເຕີບໝູທຸກຄົນ. ເອົາ ພໍດີດັງໄຟທຸກຄົນ ໄຂ່ທົ່ວຂ້ອຍເກັບຖົງຢາງມາ ວ່າເຊີເຄື່ອງໃນມາສະດອກ ໄຟເອົາໄປກ່ອນແລ້ວ ມີຮອດຊ້ຳ ດັງໄຟຕິດແລ້ວກະຖືວ່າໂອເຄລະ. ພໍດີຈີ່ບໍ່ໄດ້ໄກ ໃກ້ກັບຫ້ວຍນີ້ທຸກຄົນ ເພີກະເມີຍລະ. ບໍ່ທ້ອງມີໝານບໍ່? ຂ້ອຍໝານເດ້. ໝານເພີ? ເດ້ ຖ້າຈັບນີ້ ເລືອດຍ້ອຍຢູ່ນີ້. ຂ້ອຍວ່າມີແມ່ນດອກ. ມີແມ່ນເລີຍນີ້ ປະມັນຫອມໆ ໜຶ່ງນີ້ ໝ່ອງນີ້ນີ້. ໂອ້ ຄັນແນວນັ້ນເຊີ ຖ້າໄດ້ ຄືຈະໂກດເລີຍເດີນີ້. ຈົນໂມກເບິດ. ພາກັນຈີ່ກ່ອນທຸກຄົນເອີຍ ໂຄ ໂຄກ່ອນ ແຕ່ວ່າບໍ່ຖ່າຍລາຍລະອຽດໃຫ້ເບິ່ງດອກ ເພາະດຳປຣີກໍຢ້ານແຫຼະ ມັນຍາກ ມັນຊິຕິດເລື່ອງແກ້ຍາກນະ. ເອົາ ພໍດີໄດ້ເຮັດສອງກະສອບທຸກຄົນ ຫາມຄູ່ເພີຄູ່ມັນນະ. ດຽວພາກັນເມືອກ່ອນບາດນີ້ ຫາມເມືອ. ເອົາ ຍຳເພີຍຳມັນ. ດຽວພາກັນເມືອນະບາດນີ້ ເມືອກິນຢູ່ບ່ອນນະທຸກຄົນ. ເມືອນີ້ກະ ຄືເທົ່ານະ ຄືເທົ່ານະເວົ້າລະ. ມື້ພຸ້ນ ພຸ້ນແລ້ວ 8 ໂມງ 9 ໂມງ. ເອົາ ມາຮອດນີ້ພັກທຸກຄົນເອີຍ. ໂອ້ ເຕີບໜຶ່ງໄດ໋. ຜູ້ສອງຄົນນະ ວິວ ວິວຕະຫຼັງຜູ້ ຜ່ານຕົ້ນ ບໍ່ໄຫວແລ້ວ ຜ່ານຕົ້ນ ໜັກໜ່ວງລະ ແຮງຕົກລະ. ຍັງບໍ່ໄດ້ນອນເນາະ ໄປຢູ່ໃນນີ້ ຊີ້ນກະຈະຖາມເອົາ 10 ປາຍກິໂລເລີຍ. ອ້າວ ໂຄ້ງທີ່ຈິງມັນມີແຕ່ໄກ່. ເຂົ້າມາໂຄ້ງ. ເອົາ ໂອເຄ ແມ່ພີ່ນ້ອງເອີຍ ຕອນນີ້ບໍ່ໄຫວແລ້ວ 3 ໂມງແລ້ວ ເຄີຍຈະຮອດ ເຄີຍຈະແຈ້ງອີກລະ ແຈ້ງຕະຫຼອດກັບຜ່ານຕົ້ນນີ້ ບໍ່ລອດທັງໝົດເລີຍ. ດຽວພໍ້ໆກັນຢູ່ບ່ອນພຸ້ນລະ ພໍ່ແມ່ພີ່ນ້ອງເອີຍ ຍະຫຼາຍອັນຫຼາຍແນວ ມັນເຫັນຮູເຫັນຜົນເລີຍນະ. ເປົານີ້ກະບໍ່ລອດແລ້ວ ໝົດງານໂລດ ໄດ້ກະທຸກ ຫາກະທຸກ. ໄດ້ທຸກກວ່າເກົ່າອີກ ທຸກກວ່າແຕ່ໄປຫາອີກ. ໂອ້ຍ ຕາຍລາວເຊີ. ເອົາ ໂອເຄ ພັກອີກແລ້ວ ເມື່ອຍແລ້ວ ບໍ່ໄຫວເລີຍທຸກຄົນເອີຍ. ຊີ້ນກະຄຸລຸຄຸໂລລະ ເຂົາຢາກສົນໃຈ. ໄດ້ພັນໄມ້ລອດບໍ່? ເອະ ເບິ່ງ ເອະ ຄືຍາວຕົວສູງກວ່າດອ. ຍອມລະ. ໂອ້ໂຕ ພັກຜ່ອນຕໍ່ທຸກຄົນເອີຍ. ບັດນີ້ກະໜ້າຈະຮອດລົດລະ ເມື່ອຍພັກລະ. ຮອດມີຮອດກະໄດ້ປຸງອີກເທື່ອໜຶ່ງ ກະມີຮອດກະຂຶ້ນລະໄກເຕີບໄດ໋. ໂອ້ຍ ຊີ້ນນີ້ຢູ່ກະສອບແມ່ນເລີຍນີ້. ໄກເນາະ ເປັນຜູ້ຊ້ຳໂລດ. ອົາ ຕັດພາບມາຕອນນີ້ກະຮອດບ່ອນແລ້ວ ພໍ່ແມ່ພີ່ນ້ອງເອີຍ. ພໍດີພໍ່ທອງມາຮອດບ່ອນກະໃຫ້ທີມງານພັກກ່ອນ. ດຽວພໍ່ທອງນະຍັງບໍ່ທັນໄດ້ພັກ ດຽວຕົ້ມເຄື່ອງໃນມັນໄວ້ກ່ອນທຸກຄົນ ຢ້ານມັນເນົ່າ ໄປຫາຍະມາກະເສຍດາຍນະ ຄັນໂປ້ບໍ່ທັນກະ ພໍດີຕົ້ມປະເພດໄສ້ ເຄື່ອງໃນມັນນີ້ ໝໍ້ນີ້ກະແມ່ນນີ້ ແລ້ວກະຢູ່ຖົງຢາງ ມັນກະຍັງບໍ່ທັນເອົາເຊີນະ ເຮີໝໍ້ພົດກ່ອນ ໄສ້ມັນຢ້ານເປື່ອຍໄວ ເພື່ອອັນພຸງມັນຮ້ອນເດີດໆ ພໍດຳພໍດີ ກະຈັ່ງເອົາໄສ້ມັນລົງ ເອົາໄສ້ມັນລົງກະເຮັດພໍດຳພໍດີ ພໍແຕ່ມັນອັນ ມັນໝານນະທຸກຄົນ ແບບພໍແຕ່ມັນໝານໜ້ອຍໜຶ່ງກະປົງໄວ້ ເອົາໂຕນີ້ຂຶ້ນບັດນະ ເພາະວ່າຕັບມັນກະເລີ່ມເຍີະ ເຍີະດຳລະ ເພາະວ່າເຮົາເອົາມາໄກທຸກຄົນ. ຖືວ່າໄສ້ມັນກະຫຼາຍເຕີບທຸກຄົນ ໄສ້ກັບພຸງມັນນະ ໃຫ້ມັນເດີດໆ ແຫ້ງໆ ກວ່ານີ້ຈັກໜ້ອຍ ພໍ່ທອງຊິປົງໄວ້ໂຕນີ້. ໂຕນີ້ຍັງບໍ່ທັນຄ້າງນະທຸກຄົນ ດຽວປົງໂຕນີ້ໄວ້ພຸ້ນລະຈັ່ງຄ້າງ. ເອົາ ທຸກຄົນ ແລ້ວໃດກະພໍ່ທອງຊິຫາພັກຜ່ອນກັນນະບັດນີ້ ດຽວພົບພໍ້ກັນໃໝ່ໃນ EP ໜ້າພຸ້ນລະ. ຂໍຂອບໃຈຫຼາຍທີ່ຕິດຕາມຮັບຊົມ. ມື້ອື່ນເຊົ້າພໍ້ກັນໃໝ່ ພໍ່ແມ່ພີ່ນ້ອງ ຕອນ 6 ໂມງພຸ້ນລະ ຕອນນີ້ກະ 5 ໂມງແລ້ວ.